ແບຣນແອມບາສາເດີ ແລ້ວກໍມາເປັນຟິນາເລ່ໃຫ້ກັບສາວໂສດນັ້ນເອງ. ສຳລັບຕໍ່ໄປນີ້ນ້ອງຊູຈີຊິມີໂປຣດັກຊັນໃດໆອອກມານຳເຫຼືອງາມກ່ອນ? ໂດຍ ກໍຄືຫ້ອງເສື້ອເຮົາເປັນຫ້ອງເສື້ອປະກວດນາງງາມຢູ່ແລ້ວເນາະ ຢາກໃຫ້ທຸກຄົນຕິດຕາມຊ່ອງທາງຕ່າງໆຂອງການປະກວດນາງງາມ ເພາະວ່າຈະມີຊຸດຂອງແບຣນເຮົາໄປໂຊຢູ່ກັບເວທີປະກວດຕ່າງໆແນ່ນອນ ບໍ່ວ່າຈະເປັນທັງພາຍໃນ ແລະກໍຕ່າງປະເທດນັ້ນເອງ. ຢາກໃຫ້ນ້ອງຊູຈີຝາກເຖິງແຟນໆທີ່ວ່າກຳລັງສົນໃຈຈະມາຕັດຊຸດກັບຫ້ອງເສື້ອເຮົາໃນປີນີ້ແດ່. ຢາກໃຫ້ນ້ອງຊູຝາກເຊີນຊວນແຟນໆຜູ້ທີ່ສົນໃຈຢາກມາຕັດຊຸດ. ໂດຍ ສຳລັບໃຜທີ່ສົນໃຈຢາກລົງປະກວດນາງງາມ ມີແຜນທີ່ຈະປະກວດນາງງາມ ແລ້ວກະ ຫຼືວ່າມີແຜນຢາກຈະໃສ່ຊຸດລາຕີ ໃສ່ຊຸດໄປຮ່ວມງານອີ່ຫຍັງກໍຕາມເນາະ ສາມາດຕິດຕໍ່ຫາຫ້ອງເສື້ອເຮົາໄດ້ເນາະ ທາງເຟສບຸກ ສຸກເອັມບຣອຍເດີຣີເດີ. ສຸດທ້າຍຢາກໃຫ້ນ້ອງຊູຈີຝາກຂອບໃຈ ຢາກຈະຂອບໃຈຫຍັງບໍ່ ທາງບັນດານາງແບບ ຜູ້ໃຫ້ການສະໜັບສະໜູນຕ່າງໆ? ສຸດທ້າຍນີ້ ສຸກກໍຢາກຂອບໃຈລາວໂຮມອະສັງຫາລິມະຊັບເນາະ ທີ່ເປັນສະປອນເຊີໃຫຍ່ໃຫ້ກັບງານນີ້ ຄັນບໍ່ມີເພິ່ນກໍບໍ່ມີງານນີ້ເກີດຂຶ້ນເນາະ ແລ້ວກະທີ່ຂອບໃຈສື່ມວນຊົນຕ່າງໆທີ່ໃຫ້ການສະໜັບສະໜູນ ແລ້ວກະຂ່າວທຸກຂ່າວເລີຍທີ່ໃຫ້ການສຳພາດເຮົາຕັ້ງແຕ່ຕົ້ນຈົນຈົບເລີຍ. ໂດຍ ຂອບໃຈຫຼາຍໆ. ໂອເຄ ບາຍບາຍ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.